ຕອນຢູ່ນຳກັນເຈົ້າເຫັນພໍ່ຕີແມ່ຢູ່ບໍ່? ເຄີຍ. ເຄີຍຢູ່. ເຫັນເລື້ອຍບໍ່ລະ? ບໍ່. ເຈົ້າເຮັດໄດ້ບັດເຫັນພໍ່ຕີແມ່? ເຈົ້າໄຫ້ບໍ່? ບໍ່. ຫາຫຍັງຫາເອງໝົດຫັ້ນນະ. ຢາກກິນເຂົ້າກໍຫາເອງ ຄືລູກແຫຼະ ແບບເວົ້າເລື່ອງຜົວ ແຕ່ຢູ່ນຳກັນກັບພໍ່ເພິ່ນແຕ່ເກົ່າມາ ໃຜກໍນ້ຳຕາອອກ ແບບເຂົ້ານະ ບາງມື້ໄດ້ກິນ ບາງມື້ບໍ່ໄດ້ກິນ. ໄປຢູ່ຮ້ານອາຫານນັ້ນແຫຼະ ຄືເວົ້າຫັ້ນແຫຼະ ຢູ່ຮ້ານອາຫານໄດ້ປີໜຶ່ງມາ ແລ້ວກໍເຮັດເມື່ອຍ ແລ້ວຢູ່ຮ້ານອາຫານຄືເວົ້າຫັ້ນແຫຼະ ບາງທີກໍ 12 ໂມງ ບາງທີກໍ 1 ໂມງໄດ້ນອນ ແບບສູ້ບໍ່ໄຫວ ແລ້ວກໍມາເຮັດສວນມັນອີກ. ແມ່ເອົາເງິນໃຫ້ໄປໂຮງຮຽນມື້ຈັກພັນ? 3000. ມື້ລະ 3000. ຫຼາຍສຸດໄດ້ເທົ່າໃດ? 5000. 5000 ເບິດ. ຢາກເປັນຕຳຫຼວດ. ຢາກເປັນຕຳຫຼວດ. ແຕ່ວ່າກໍດີ້ນລົນ ດີ້ນລົນ ບໍ່ໄດ້ຢູ່ຊື່ໆ ແຕ່ບາງ ສູ້ມາຕະຫຼອດເນາະ. ໂດຍ ຕັ້ງແຕ່ປະຜົວມານີ້ກໍບໍ່ໄດ້ຄຽດ ບໍ່ໄດ້ວ່າອັນນັ້ນ ເຮັດວຽກເຮັດງານ ມີຫຍັງກໍເຮັດໄປ. ແມ່ນ ເຮັດ. ມີປະເລີກກັບຜົວມາ ແບບວ່າຄິດແຕ່ວ່າ ໂອ້ຍ ຢາກເຮັດນັ້ນ ຢາກເຮັດນີ້ ຢາກໄດ້ເງິນນະ ແບບວ່າເມື່ອຍແລ້ວຢູ່ນຳຜົວ ແບບວ່າທຸກໃຈ ຢາກສ້າງມາກະໄປກໍໄປບໍ່ໄດ້ ແບບຜົວບໍ່ໃຫ້ໄປຫັ້ນນະ ເຮັດໃຫ້ແບບນັ້ນ. ຖາມອີ່ຫຼີ ມີເງິນຈັກພັນ ຈັກກີບ ຈັກແສນຕິດໂຕດຽວນີ້? ຕອນນີ້ນະ ຢ່າຕົວະກັນເດີ ມີເທົ່າໃດ? ມີເງິນ 20000 ກີບໃນໂທລະສັບ. ເບິ່ງ ຈັກແວ່ນນຳເຄສໂທລະສັບ ເວົ້າອີ່ຫຼີ. ແມ່ນ 20000 ກີບ. ປະມານເທົ່າໃດ ພໍ 30 ບາດ. 20000 ບໍ່ມີ. ບໍ່ວ່າ ມີຊ່ຳນາ ເຂົ້ານັ້ນກໍໄປດາວເອົາ. ໂດຍ. ໄປຜ່ອນເອົາວ່າຊັ້ນຊະ. ໂດຍ ມີແລ້ວກໍໄປທະຍອຍໃຊ້. ໂດຍ ເພື່ອຈະຊິໃຊ້ໝົດເງິນຜູ້ເອົາສອບໜຶ່ງນະ ກໍກິນໝົດແລ້ວ. ກິນເຂົ້າກໍກິນເບິດລະ. ເບິດແລ້ວ ໝົດໃຊ້ແລ້ວກໍໝົດກິນ. ໄປພີ່ນ້ອງເອີຍ ບັດນີ້ບ່າວລີໃຫ້ທາງສາວເພິ່ນເນາະ ພາມາເບິ່ງເຮືອນກ່ອນ ສືບເນື່ອງຈາກຄລິບທີ່ແລ້ວ ບ່າວລີມາສຳພາດເພິ່ນຢູ່ຮ້ານຄ້າຂອງນ້ອງຝົນ ພີ່ນ້ອງເອີຍເນາະ. ອັນນີ້ແຫຼະ ລາວບອກວ່າທາງເອື້ອຍລາວນີ້ກະເປັນແມ່ຮ້າງຄືກັນ ແລະກຳລັງສ້າງເຮືອນ ສ້າງມາດົນເຕີບແລ້ວວ່າຊັ້ນ ມັນບໍ່ແລ້ວເນາະ ຍັງຄ້າງຢູ່ຊີ້ແຫຼະ ຄືພີ່ນ້ອງເຫັນນີ້ແຫຼະພີ່ນ້ອງເອີຍ. ບ່າວລີກໍເລີຍຊິມາຖ່າຍຄລິບ ຖ່າຍທຳໃຫ້ພີ່ໃຫ້ນ້ອງເພິ່ນເບິ່ງນຳກັນເນາະພີ່ນ້ອງເນາະ ວ່າເປັນແນວໃດຈັ່ງໃດ. ພາມາຊົມເຮືອນລາວກ່ອນພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ບ້ານແກ້ງແປພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໂຕນີ້ບໍ່ເຮືອນເຈົ້າ? ເດີ ສະບາຍດີເດີ ສະບາຍດີ. ອັນນີ້ລູກບໍ່? ພຽງຫົວ ພຽງຫົວກັບແມ່ແຫຼະ. ກຳລັງເປັນຕາແພງໄດ້ ເບິ່ງໄດ້ ຂໍໜີບໄມແດ່ເດີ. ບໍ່ແມ່ນອ້າຍຕິ? ເອື້ອຍຕິ ເອື້ອຍ ພີ່ນ້ອງເອີຍ ເອື້ອຍ ຫຼືເອີ້ນສາວກໍໄດ້. ເອົ້າ ເຮັດຈັກປີແລ້ວອັນນີ້ເຈົ້າ? 2 ປີແລ້ວເນາະ. ເອີ້ນແນວໃດກໍໄດ້ ເອີ້ນອ້າຍເອີ້ນນ້ອງກໍໄດ້ ແນວໃດກໍໄດ້ເດີ. ໂດຍ. ແນວມັນສະດວກພີ່ນ້ອງເອີຍ 2 ປີ. ໂດຍ. ເອົາເບິ່ງ ພາອັນເຂົ້າຍ່າງທາງໃນນີ້ ຕະຫຼັບປະ. ຈົນອັນໄມ້ວົງກົບມັນຈົນຕາຍສີໄປແລ້ວເນາະ. ໂດຍ. ໂອ້ ແຕ່ວ່າຫາເງິນຄູ່ມື້ ຄູ່ມື້ແບບເມື່ອຍນະ ແບບຢູ່ຮ້ານອາຫານເມື່ອຍ ແລ້ວກໍສູ້ບໍ່ໄຫວ ແລ້ວກໍມາພັກກ່ອນ. ແຕ່ເຮືອນບໍ່ແລ້ວ ມາພັກ ແລ້ວກໍເຮັດສວນມັນ ບໍ່ແມ່ນວ່າຊິຢູ່ລ້າໆ. ອັນນີ້ນີ້ຄືເຮືອນນ້ຳພັກນ້ຳແລງເຈົ້າເອງ? ໂດຍ. ຫຼັງຈາກເລີກກັບຜົວມາແມ່ນບໍ່? ໂດຍ. ບໍ່ໄດ້ກ່ຽວກັບຕອນຢູ່ກັບຜົວເລີຍບໍ່? ໂດຍ. ຫຼັງຈາກເລີກກັບຜົວແລ້ວມາສ້າງ? ໂດຍ. ສ້າງຜູ້ດຽວລະວ່ານີ້ຫັ້ນນະ? ໂດຍ. ຕະ ພີ່ນ້ອງເອີຍເນາະ ລາວເທຄານທັງເທິງ ແລ້ວກໍໃສ່ນີ້ເບິດຂ້າງນີ້ ແລ້ວກໍຍັງບໍ່ຫຼາຍນະອັນນີ້. ບ່າວລີເບິ່ງນີ້ ພີ່ນ້ອງເອີຍເນາະ ມີແຕ່ຊຸດ ຍັງ ຄັນຊິຍັງກໍເປັນຊຸດໂຄງຫຼັງຄາ. ໂດຍ. ພີ່ນ້ອງເອີຍ ຊຸດໂຄງຫຼັງຄາ ແລ້ວກໍແລ້ວແຫຼະ ແລ້ວກໍຕິດບານປະຕູ ເທພື້ນເນາະ. ໂດຍ. ແລ້ວກໍໂບກ ພີ່ນ້ອງ ຄັນວ່າອັນນັ້ນກໍໄດ້. ໂຕນີ້ຫ້ອງເຈົ້າບໍ່? ແມ່ນ. ໄປ ໄປ ເຂົ້າເບິ່ງໜ້ອຍ. ຈົນວ່າເກົ່າຈົນ ແຕ່ຊິເຂົາຊິເອົາຫຍັງມາຖິ້ມໄວ້ເບິດແລ້ວເດ້ນີ້ ພີ່ນ້ອງເອີຍເນາະ. ຫ້ອງລາວກັ້ນຫ້ອງໜຶ່ງ ພີ່ນ້ອງເອີຍ. ເປັນເທຄານທາງເທິງ ເບິດງົບໄປເທົ່າໃດນະ ຈື່ຢູ່ບໍ່? 60. 60 ລ້ານ. ໂດຍ. ຫຼືວ່າປະມານລາວໆສັກແສນບາດ. ໂດຍ. ມໍ່ໆແສນບາດ. ໂດຍ. ມັນກໍເຮັດໄດ້ບໍ່ 60 ລ້ານສ່ຳນີ້ກໍໄດ້? ແບບມີພີ່ນ້ອງຊ່ວຍແດ່ ແບບຈ້າງກັບ ຖືກອັນນະ ມີພີ່ນ້ອງແບບວ່າຊິຊ່ວຍແບບຢູ່ຄົນດຽວຫັ້ນນະ ແບບເຮົາຈ້າງເຮັດຊ່ຳນີ້ນະ ມີແຕ່ 11 ລ້ານ. ເບິດນີ້ບໍ່? ໂດຍ. ໂອ້ໂຫ ພໍຈ້າງໄດ໋ນີ້. ໂດຍ ແບບເພິ່ນຊ່ອຍຫັ້ນນະ ແບບເພິ່ນອີ່ຕົນ ແບບຢູ່ຜູ້ດຽວແລ້ວເພິ່ນຊ່ອຍ ຖ້າວ່າຈ້າງເອົາປະມານ 20 ລ້ານພຸ້ນແຫຼະ. ແມ່ນໆ ພໍນ້ຳພໍດີບໍ່ໄດ້ດອກ ເພາະມັນເທຄານເທິງອີກ. ໂດຍ. ພີ່ນ້ອງເອີຍ 11 ເວົ້າງ່າຍໆ ພີ່ນ້ອງແທ້ເຈົ້າເປັນຊ່າງບໍ່ ຫຼືວ່າຈັ່ງໃດ? ບໍ່ ແບບບໍ່ແມ່ນພີ່ນ້ອງ ແບບລຶ້ງເຄີຍນີ້ ແບບເພິ່ນອີ່ຕົນ ແບບວ່າຢູ່ຜູ້ດຽວຫັ້ນນະ ບໍ່ແມ່ນພີ່ນ້ອງ ແບບ ເພິ່ນກໍເຫັນວ່າເຈົ້ານັ້ນບໍ່ມີ. ໂດຍ. ເພິ່ນກໍຕ່າງເຮັດຕ່າງຊ່ອຍ. ໂດຍ. ແບບໃນໂຕ. ໂດຍ. ພີ່ນ້ອງເອີຍເນາະ ດິນເຈົ້າເອງອັນນີ້ເນາະ. ແມ່ນ. ພີ່ນ້ອງເອີຍ ອັນເຮັດມາປະມາຈັກປີແລ້ວເກາະ ເຈົ້າເວົ້າກີ້ນີ້? 2 2 ປີປະໄວ້ດຽວນີ້. ບໍ່ໄດ້ໄປຫຍັງ ບໍ່ໄດ້ເຮັດຫຍັງຕໍ່ເລີຍ ບັດນີ້ປະໄວ້. ບໍ່ ແບບຢູ່ຮ້ານອາຫານປີໜຶ່ງມາແລ້ວ ໄດ້ແລ້ວກໍມາເຮັດເຮືອນນີ້ເລີຍ ແບບເມື່ອຍແຫຼະ ແລ້ວກໍເຮັດສວນມັນອີກ ແບບຈັກຊິເອົາຫຍັງ ຈັກຊິເຮັດໄດ້ຈັກບໍ່ແຫຼະນີ້ກະ. ໂອ້ຍ ຖ້າມີກໍເຮັດໄປແຫຼະ. ຄິດວ່າຍາມໃດຊິໄດ້ຕໍ່ເຕີມອີກບັດນີ້? ກໍປີໜ້າພຸ້ນແຫຼະ ຊິໄດ້ກະ ຄິດວ່າຊິໄດ້ແລ້ວປີໜ້າ ຢ້ານໄດ້ກໍບໍ່ແລ້ວດອກ ມີແຕ່ຫຼັງຄາປະມານໃນໃຈຫັ້ນ. ຄິດວ່າເຈົ້າເຮັດສວນມັນຕົ້ນບໍ່? ແມ່ນ. ຄິດວ່າຂາຍມັນຕົ້ນໄດ້ກໍຈັ່ງຊິມາ ໂດຍ ຕໍ່ຫຼັງຄານີ້ອອກ ໂດຍ ຕື່ມອີກເນາະ. ໂດຍ. ແຕ່ວ່າຄິດໃນໃຈຫັ້ນນະ ຄິດວ່າຊິເປັນໄດ້ມຸງຫຼັງຄາແຫຼະ ປີໜ້າພຸ້ນແຫຼະ ປີນີ້ແຫຼະ ເຮົາກຳລັງເຮັດປີນີ້ ມັນແບບວ່າຂາຍໄດ້ແລ້ວກໍຊິພອດຕໍ່ຫັ້ນນະ ຊິບໍ່ໄດ້ເຮັດດອກຫຼັງຄາປີນີ້. ຄັນວ່າອັນໄດ້ກໍປີໜ້າ ຖ້າວ່າຊິໄດ້ກໍໄດ້ແຕ່ຫຼັງຄາແຫຼະ. ພີ່ນ້ອງ ເພາະວ່າເຮືອນລາວນີ້ກະບໍ່ໄດ້ໃຫຍ່ບໍ່ໄດ້ນ້ອຍ ພໍດີຢູ່ຄອບຄົວນະ ພໍດີງາມ ພີ່ນ້ອງເອີຍ. ອັນຈັກແມັດຄູນຈັກແມັດນີ້ຈັກຢູ່ບໍ່? 6 ຄູນ 8. 6 ຄູນ 8. ໂດຍ. ຊິນ້ອຍກວ່າເຮືອນນ້ອງໄຊອີກ ເຮືອນນ້ອງໄຊ 6 ຄູນ 9 ຕິບໍ່? ແຕ່ວ່າອັນນີ້ຂອງລາວເປັນເຮືອນດິນ ພີ່ນ້ອງເອີຍເນາະ. ຄັນປະໄວ້ເຫິງພວກນີ້ແລ້ວມັນຊິດອກ ມັນຊິອັນນີ້ໄປ ພວກວົງກົບນີ້. ກໍຊິເຮັດແນວໃດ ບໍ່ມີເດ້. ຊົງແບບໃດອັນນີ້ສາວ ຊົງມັນນີ້ ຈັກຢູ່ບໍ່ ຊົງເຮືອນເຈົ້ານີ້? ແບບໂໝດບໍ່? ແມ່ນໆ ໂໝດ ໂໝດເຮືອນນີ້ບໍ່? ແມ່ນໆ ແບບເຮົາຊິກອກອອກໜ້ອຍໜຶ່ງ ຫັ້ນເປັນແບບຢູ່ເຢັນຫັ້ນນະ. ເອົາມາເບິ່ງທາງນອກ. ຖ້າເຮົາມີແຫຼະ ເຮົາວ່າຊິກອກອອກໜ້ອຍໜຶ່ງນີ້ ແບບມີຢູ່ເຢັນ ເຫັນບໍ່? ອັນນີ້ຄ່ະນີ້. ໂອ້ ໂດຍ ຖ້າວ່າຄິດໃນໃຈຫັ້ນນະ ຖ້າມີແລ້ວກະ ເອື້ອຍວ່າຊິກອກເອົາຄານີ້ ແລ້ວກະຄານີ້. ຊິກອກອອກອີກ ທັງໝົດເຮືອນ ຊິເຮັດກະເທີບອອກມາ. ໂດຍ. ໝ່ອງນັ່ງຫຼິ້ນວ່າຊັ້ນຊະ. ໂດຍ ໂດຍ. ພີ່ນ້ອງເອີຍເນາະ. ແຕ່ວ່າຊົງຫຼັງຄາຫັ້ນເດ ເຈົ້າຊິເຮັດຈັ່ງໃດ ເຮັດໄປມາດໃດ? ເຮັດແບບນີ້ຊື່ໆ ແບບຄື ຄືໂຮງຮຽນບໍ່? ແບບບໍ່ແມ່ນຄືໂຮງຮຽນບໍ່? ບໍ່ແມ່ນຕິ. ບໍ່ ແບບເຮັດມຸງແບບຂ້າງດຽວຫັ້ນນະ ແບບເຮືອນຈັ່ງໃດຊະ ເຮົາບໍ່ເຂົ້າໃຈ. ຄືເຮືອນເບົາລີບໍ່? ເປັນຊົງກຸບບໍ່? ແບບມຸງແບບເຮືອນສາວໃສຫັ້ນເດ ແບບນັ້ນ ແລ້ວກໍມຸງເດີບແນວນີ້ ແລ້ວກໍກອກເອົານີ້. ຊົງໂມເດີນນີ້ນະ ນີ້ຄັນເວົ້ານີ້ແມ່ນບໍ່? ແບບເຮືອນນ້ອງໄຊບໍ່? ຫຼັງຄາມັນແບບເຮືອນນ້ອງໄຊເລີຍບໍ່? ແມ່ນ ເຮືອນນ້ອງໄຊທີ່ຂຶ້ນໃໝ່ນີ້ບໍ່? ໂດຍ. ແບບເຮັດຫຼັງຄາຊື່ແບບນີ້ເລີຍ ບໍ່ເຮັດແບບວ່າສອງຂ້າງຫັ້ນນະ ຫຼັງຄາເຮັດຂ້າງດຽວ ແບບມຸງໄປຊື່ເລີຍໆ ແລ້ວກໍກອກເອົາ. ໂອເຄ ໂອເຄ ພີ່ນ້ອງເອີຍ ອັນນີ້ຄືຄວາມຝັນລາວເນາະ ຄວາມຝັນຢຸດຊະງັກມາປະມານ 2 ປີແລ້ວວ່າຊັ້ນ ຫຼັງຈາກເລີກກັບຜົວ ແລ້ວກໍມາຫາເງິນສ້າງດ້ວຍຕົວເອງ ໄປເປັນແມ່ຄ້າ ບໍ່ແມ່ນໄປເປັນແມ່ຄ້າຕິ ໄປເປັນພະນັກງານຢູ່ຮ້ານອາຫານບໍ່? ໂດຍ. ໄດ້ເງິນເດືອນເທົ່າໃດຕອນນັ້ນ? ເດືອນໜຶ່ງ 3 ລ້ານ ເພິ່ນໃຫ້ເປັນວັນ ວັນລະແສນນີ້ແຫຼະ ເພິ່ນໄລ່ໃຫ້. ແລ້ວກໍເຈົ້າໄດ້ເງິນມາກໍຊື້ມາ. ໂດຍ. ເທື່ອເລັກເທື່ອນ້ອຍມາໂຮມໄວ້ ໂດຍ ກໍແມ່ນກໍ່ຂຶ້ນລາວກໍໄດ້. ໂດຍ. ເຮືອນເກົ່າເຈົ້າເດ້ບັດນີ້? ໂດຍ. ເຈົ້າໄດ້ເຮືອນແມ່ເຈົ້າ? ເຮືອນແມ່ເຮົາຢູ່ພຸ້ນ. ພາເຂົ້າໄປເບິ່ງນະ. ປ້າ ທາງໃນທີ່ມັນກະອັນໜັກໜ່ວງຄືກັນເດ້ນີ້ ພີ່ນ້ອງເອີຍເນາະ. ຕອນນັ້ນກະເຮືອນຕົວໃດ? ອັນນີ້ນະເຮືອນອ້າຍ. ເຮືອນອ້າຍເຈົ້າ? ໂດຍ. ເອົາມາເບິ່ງ ມາເບິ່ງ ເຮືອນທີ່ເຈົ້ານອນຢູ່ປັດຈຸບັນຄຸມື້ນີ້ໄດ໋? ແມ່ນ ນອນຢູ່ເຮືອນແມ່. ໄປ ມາເບິ່ງກ່ອນ. ຈະບອກນະ ໂຕແຜ່ຕັງນີ້ນະ ອັນນີ້ບໍ່? ບໍ່ແມ່ນ ພຸ້ນ ບໍ່ແມ່ນ ທາງພຸ້ນ. ໂຕນີ້ກໍເຮືອນຄົນບໍ່ ອັນນີ້ກໍໄດ້? ແມ່ນ. ໂອ້ ບໍ່ເຄີຍຂຶ້ນມາເບິ່ງຈັກເທື່ອເດ້ນີ້ ພີ່ນ້ອງເອີຍ. ໂດຍ. ພີ່ນ້ອງເຈົ້າບໍ່ໂຕນີ້ ຫຼືໄທບ້ານທີ່ຊື້? ຄົນໄທບ້ານນະ. ປາດໂທ້ ເຮືອນຄົນນີ້ກໍໄດ້ ພີ່ນ້ອງ. ເອົາມາເບິ່ງເຮືອນລາວ ຮືອນທີ່ລາວຢູ່ ເຮືອນແມ່ລາວປັດຈຸບັນ ແມ່ນເຮືອນຫຼັງໃດບາດ? ໂຕເຮືອນໄມ້ນີ້ບໍ່? ແມ່ນ ເຮືອນນີ້ແຫຼະ. ໂອ້ ໂອເຄ ໂອເຄ ບໍ່ທຳມະດາຢູ່. ເອີຍ ບໍ່ມີໃຜຢູ່ເຮືອນບໍ່? ບໍ່. ເອີ ໄປໆ ລອດໄປ ບໍ່ເປັນຫຍັງ. ອັນນີ້ແລ້ວເຮືອນຢູ່ນອນ. ເອີ ເອົາເບິ່ງກ່ອນເດີພີ່ນ້ອງເດີ. ໂດຍ. ທຳມະດາ ໂອເຄຢູ່ ເຮືອນລາວກໍໄດ້. ຢູ່ຈັກຄົນໃນນີ້? ຢູ່ຈັກຄົນ? ສີ່ຄົນ ມີລູກ ແລ້ວກໍມີຫຼານໜຶ່ງ ແລ້ວກໍແມ່ ແລ້ວກໍເຮົາ. ພໍ່ເຈົ້າເດ? ພໍ່ເສຍແລ້ວ. ວ້າວ ເອີ ເອົາ ແມ່ເຈົ້າກໍເປັນແມ່ໝ້າຍບາດນີ້. ແມ່ນ. ລາວໄປໃສບາດນີ້ແມ່ເຈົ້າ? ແມ່ໄປລ້ຽງແມ່. ເອີ ພີ່ນ້ອງເອີຍ ກໍໂອເຄຢູ່ ທຳມະດາ. ປັດຈຸບັນເຈົ້າອາໄສນອນຢູ່ນີ້ ຢູ່ນຳແມ່ກ່ອນ. ໂດຍ. ແລ້ວກໍຄວາມຝັນລາວເຮັດເຮືອນແຍກອອກຕ່າງຫາກຢູ່ພຸ້ນ. ໂດຍ ພີ່ນ້ອງເອີຍເນາະ. ອີ່ຫຼ້າກໍນອນນີ້ບໍ່? ໂດຍ. ໂດຍ. ນີ້ກຳລັງເປັນສາວເດ້ອັນນີ້ ພີ່ນ້ອງເອີຍເນາະ. ເອີ ສວນມັນເຈົ້າຢູ່ໃສ? ຢູ່ພຸ້ນ. ໄກເດ້ຫັ້ນເນາະ ຢູ່ພຸ້ນເນາະ. ໂດຍ ກໍຫຼຽວເຫັນຢູ່. ໂອເຄ ໂອເຄ ພີ່ນ້ອງ ໄປ ໄປຄຸຍກັນຢູ່ເຮືອນເຈົ້າພຸ້ນ. ໂດຍ. ມັນຈັ່ງເຫັນພາບນຳກັນ ພີ່ນ້ອງ. ອັນນີ້ຍ່າງມາເບິ່ງເຮືອນ ໂຕເຮືອນລາວຢູ່ກ່ອນນັ້ນ ຕອນນີ້ເຮືອນແມ່ລາວວ່າຊັ້ນ. ແລ້ວຊິຖາມໄຖ່ອີ່ຫຼ້າເພິ່ນຕື່ມນຳ ເພາະວ່າຍັງບໍ່ໄດ້ເຄີຍຖາມຈັກເທື່ອ. ໂອ້ ມີຄົນເຄີຍເອົາເສື້ອຜ້າເອົາຫຍັງມາແຈກຢູ່ບໍ່ນ້ອງນີ້? ມີຢູ່. ມີຢູ່ບໍ່? ໂອ້ ພີ່ນ້ອງ ບລັອກກອກແກກ ຜູ້ເຮືອນເພິ່ນກໍໄດ້. ມາ ພາໄປເຮືອນ ໄປເຮືອນທາງພຸ້ນແຫຼະ. ຢູ່ສຸດໆບ້ານພີ້ນະ ລາວກໍໄດ້. ອັນໂຕທາງຫຼັງນີ້ແມ່ນຂອງເຈົ້າບໍ່? ອັນນີ້ບໍ່ແມ່ນ ພຸ້ນ ຢູ່ພຸ້ນສວນເຮົາ. ເອີ ດິນເຮົາມີແຕ່ຄາກົກມະຂາມທີ່ມານີ້ແຫຼະ. ດິນເຈົ້າຫັ້ນໃດ໋? ແມ່ນ. ພີ່ມານັ່ງຢູ່ຮົ່ມກົກຂາມພີ້ກໍໄດ້ນະ. ໂດຍ. ເອີເນາະ ມັນຈັ່ງຮົ່ມແດ່. ໂອ້ ຝັ່ງພຸ້ນນີ້ແມ່ນພູເຂົາເບິດເລີຍ. ໂດຍ. ພີ່ນ້ອງ ງາມ ງາມ ງາມ. ອັນນີ້ສວນມັນເຮົາຫຼຽວເຫັນ. ໂອ້ ຢູ່ໃນຫັ້ນບໍ່? ແມ່ນ. ໄປນັ່ງຢູ່ໄມ້ຫັ້ນກໍໄດ້ ສອງຄົນເຈົ້າ ມັນຊິຮົ່ມໆແດ່. ນັ່ງ. ໂອເຄ ໂອເຄ ພີ່ນ້ອງເອີຍເນາະ ເບິ່ງກ່ອນ. ໂຕນີ້ດິນໃຜຊະທາງຫຼັງ? ດິນໄທບ້ານ. ດິນໄທບ້ານຊື່ໆ. ໂດຍ. ດິນເຈົ້າຫັ້ນຄາກົກຂາມນີ້. ໂດຍ. ແລ້ວຕັດໄປຮອດໝ່ອງຮົ້ວອ້ອມຫັ້ນນະ ວ່າແລ້ວກໍໄດ້ເນາະ. ແມ່ນ. ອ້ອມໄປຫັ້ນ. ເຈົ້ານັ້ນຊື່ຫຍັງກໍ ຂ້ອຍລືມແລ້ວ. ອອນ. ຊື່ສາວອອນ. ໂດຍ. ພີ່ນ້ອງເອີຍ ອາຍຸ 30 ປີ. ໂດຍ. ອັນເຈົ້າເດ້ສະຫຼາ ເຈົ້າຊື່ຫຍັງລູກ? ສາຍຟ້າ. ນ້ອງສາຍຟ້າ ຈັກປີແຫຼະ? 11. 11 ປີ. ສ່ຳໄລ່ເລ່ຍກັບນ້ອງໄຊ ພີ່ນ້ອງ. ເຂົ້າໂຮງຮຽນຢູ່ບໍ່? ເຈົ້າ. ເຂົ້າຮອດ ປໍໃດແລ້ວ? ປໍ 5. ປໍ 5 ແລ້ວ. ໂດຍ. ເອີ ມາກ່ອນເດີ ຫາໝ່ອງນັ່ງກ່ອນ. ເຈົ້າຫັນໜ້າມາພີ້ກໍໄດ້ໜ້ອຍໜຶ່ງມາ. ຢືນຫຼາຍກໍຢາກເມື່ອຍແລ້ວພີ່ນ້ອງເອີຍ. ໂອເຄ ອັນຮຽນຫ້ອງ ປໍ 5 ແລ້ວ. ໂດຍ. ອັນຕອນເລີກກັບພໍ່ເພິ່ນຈັກປີກໍ ເຈົ້າວ່າເຈົ້າເລີກກັບພໍ່? 8. 8 ປີ. ເອີ ກໍໃຫຍ່ແລ້ວເນາະ. ໂດຍ. ພໍ່ຈະມາຫາຢູ່ບໍ່? ໂດຍ. ເພິ່ນມາຢ້ຽມ ເຫິງໆມາເທື່ອໜຶ່ງບໍ່? ໂດຍ. ເອີ ອັນ ເອົ້າ ເພິ່ນກໍມາ ເພິ່ນກໍເວົ້ານຳເຈົ້າຢູ່. ຜົວນະ? ບໍ່. ມີແຕ່ມາຫາລູກ ມາຫາລູກນີ້. ໂດຍ. ມາຢ້ຽມລູກຕິ? ໂດຍ. ເພິ່ນຍັງບໍ່ໄດ້ເອົາເມຍໃໝ່ບໍ່? ບໍ່. ມາກໍມາຊື່ໆແຫຼະ ບໍ່ໄດ້ເອົາຫຍັງໃຫ້ ແບບຄົນແບບບໍ່ມີຫຍັງ ແບບຄົນຄືເວົ້າແຫຼະ. ເຈົ້າ ຂໍອະນຸຍາດໃຫ້ແບບເວົ້າຕົງໆເລີຍນະ ແບບຄົນກິນຢາຫັ້ນນະ ມາກໍມາເຫັນໜ້າຊື່ໆ ບາງທີກໍບໍ່ໄດ້ມາ ມາປະມານປີໜຶ່ງຊິມາເທື່ອໜຶ່ງ ກໍມານຳລູກ ກໍຢູ່ໃກ້ໆຢູ່ ສ່ຳນັ້ນແຫຼະມາກໍ ເປັນປີຍັງມາຢ້ຽມເທື່ອໜຶ່ງ. ໂດຍ ເປັນປີມາຢ້ຽມເທື່ອໜຶ່ງ ກໍບໍ່ໄດ້ມີຫຍັງມາ ມີແຕ່ເງິນ ບາງມື້ກໍ 50 ຫັ້ນແຫຼະ ເອົາໃຫ້ລູກນະ. ຄືເວົ້າແຫຼະ ຄົນແບບ ບໍ່ແມ່ນວ່າຄົນເຮັດວຽກ ແບບຄົນກິນນີ້ນະ ແບບກິນແລ້ວກໍນອນເທົ່ານັ້ນ. ກໍຢ່າເພິ່ນແຫຼະ ພີ່ນ້ອງ ເຮົາເລີກລາກັນແລ້ວເດ້. ໂດຍ ອັນນີ້ຊ່າງເອັນຄິດວ່າລູກໃຫຍ່ມາແລ້ວຫັ້ນນະ ລູກໃຫຍ່ມາແລ້ວ ຄິດວ່າຢ້ານລູກໃຫຍ່ມາກໍເຮືອນຊິຢູ່ກໍບໍ່ມີຫັ້ນນະ ແລ້ວກໍສ້າງມາເອງ. ກໍພາກັນສ້າງກັບ ໄວ້ຢູ່ກັບລູກ. ໂດຍ ຊະ ຖ້າແລ້ວນີ້ເຈົ້າກໍມາຢູ່ສອງຄົນເຈົ້ານີ້ແຫຼະເນາະ. ໂດຍ ສອງແມ່ລູກແລ້ວນີ້ແຫຼະ. ໂດຍ ພີ່ນ້ອງເອີຍ ພີ່ນ້ອງເອີຍ ຕອນຢູ່ນຳກັນເຈົ້າເຫັນພໍ່ຕີແມ່ບໍ່? ເຄີຍ. ເຄີຍຢູ່. ເຫັນເລື້ອຍບໍ່ລະ? ບໍ່. ບໍ່. ເຈົ້າເຮັດໄດ້ໃດບັດເຫັນພໍ່ຕີແມ່? ເຈົ້າໄຫ້ບໍ່? ບໍ່. ແຕ່ບໍ່ໄດ້ເລື້ອຍເຈົ້າເວົ້າເນາະ ຄືເຈົ້າເວົ້າບໍ່ໄດ້ຄືນ້ອງເຈົ້າເນາະ. ໂດຍ ໂດຍ. ຄືທາງຜົວລາວນີ້ທຳມະດາຢູ່ລາວ. ເຮົາທຳມະດາ ຜົວແຕ່ຕີບໍ່ໄດ້ຕີ ແຕ່ແບບ ແບບວ່າລາວໃຊ້ອຳນາດມາເຮັດຫຍັງບໍ່ໄດ້ ໄປຫຍັງບໍ່ໄດ້ ແບບນ້ອງເຮົາບັດ ຄືແບບກິນຫຍັງກັນໄດ້ ແຕ່ຕອນຢູ່ນຳຜົວນະ ແຕ່ວ່າຜົວຕີ ຄືເຮົານີ້ຫາຫຍັງຫາເອງໝົດຫັ້ນນະ. ຢາກກິນເຂົ້າກໍຫາເອງ ຄືລູກແຫຼະ ແບບເວົ້າເລື່ອງຜົວ ແຕ່ຢູ່ນຳກັນກັບພໍ່ເພິ່ນແຕ່ເກົ່າມາ ໃຜກໍນ້ຳຕາອອກ ແບບເຂົ້ານະ ບາງມື້ໄດ້ກິນ ບາງມື້ບໍ່ໄດ້ກິນ. ແຕ່ເວົ້າແລ້ວໄປຫາຜົວບໍ່ໃຫ້ໄປ ຢ້ານໄປທາງອື່ນຫັ້ນນະ. ໄປຫາໜໍ່ໄມ້ຂາຍ ບາງມື້ກໍໄດ້ຂາຍ ບາງມື້ກໍບໍ່ໄດ້ຂາຍ. ຖ້າໄປຫາໜໍ່ໄມ້ໄດ້ແທ້ກໍຂາຍມື້ໜຶ່ງໄດ້ 50 ພັນເທົ່ານັ້ນ ແລ້ວກໍຊື້ເຂົ້າກິໂລ ສອງອັນ ບັດເຂົ້າໂລໜຶ່ງມີແຕ່ 5 ພັນ. ເຈົ້າກໍໄປຫາບໍ່ລະ? ເຈົ້າກໍຫາໜໍ່ໄມ້ກັນບໍ່? ບໍ່. ເອົາ ບໍ່ໄດ້ໄປ ມີແຕ່ເຂົ້າໂຮງຮຽນຕິ ສ່ວນຫຼາຍຕິ? ໂດຍ. ປໍໃດ? ປໍ 5 ບໍ່ວ່າກີ້ນີ້? ເຈົ້າ. ປໍ 5 ອັນ ເປັນຫຍັງແດ່ແຫຼະ? ໜັງສືເປັນແຕກເບິດແລ້ວບໍ່ນະ? ເປັນແລ້ວ. ເປັນແລ້ວ. ໄຄແຫຼະ ບວກເລກໄດ້ຢູ່ບໍ່? ເກັ່ງຢູ່ບໍ່? ບໍ່ເກັ່ງເທົ່າໃດ. ບໍ່ເກັ່ງເທົ່າໃດ. ຮຽນຢູ່ໃສຫັ້ນ? ຮຽນຢູ່ປະຖົມ. ບໍ່ ຢູ່ບ້ານນີ້ບໍ່? ໃຊ່ໂຮງຮຽນ ຢູ່ບ້ານແກ້ງ. ຢູ່ບ້ານແກ້ງ. ຢູ່ໃນພຸ້ນ ເຂົ້າໄປໃນ. ໂອ້ ອັນໄປແນວໃດອັນນັ້ນລະ? ໃຜໄປສົ່ງ? ຂີ່ລົດເອງ. ຈະມີລົດຄັນໜຶ່ງບໍ່? ໂດຍ ຊື້ມາແບບເລີກກັບຜົວມາແລ້ວກະເລີກກັນມາແລ້ວຢູ່ເຮືອນເອື້ອຍ ເອື້ອຍໃຫ້ຢູ່ເຮືອນໃນທາງ ເຮືອນນ້ອຍໆນະ. ເຈົ້າ. ເອື້ອຍໃຫ້ຢູ່ແລ້ວກະເອື້ອຍເອົາເງິນໃຫ້ ເອົາເງິນໃຫ້ຂາຍ ຊື້ຂາຍ ຊື້ເບຍນີ້ແຫຼະ ແລ້ວກະຂາຍ ຂາຍໄດ້ກຳໄລແລ້ວກະເອື້ອຍປັນໃຫ້ ເອື້ອຍປັນໃຫ້ແລ້ວກະຊື້ລົດຄັນໜຶ່ງ. ລົດຈັກ. ໂດຍ ລົດຈັກອັນສີຂາວ ຊື້ລົດແລ້ວກະໄປ ໄດ້ລົດແລ້ວກະປະໃຫ້ນ້ອງຂີ່ນະ ລົດຈັກກະປະໃຫ້ນ້ອງຂີ່ ແລ້ວກະເຮົາໄປເຮັດວຽກ ໄປຢູ່ຮ້ານອາຫານນັ້ນແຫຼະ ຄືເວົ້າຫັ້ນແຫຼະ ຢູ່ຮ້ານອາຫານໄດ້ປີໜຶ່ງມາ ແລ້ວກະເຮັດເຮືອນນີ້ ເຮັດເຮືອນ ປຸກເຮືອນນີ້ແລ້ວ ເມື່ອຍແລ້ວ ຢູ່ຮ້ານອາຫານຄືເວົ້າຫັ້ນແຫຼະ ບາງທີກະ 12 ໂມງ ບາງທີກະ 1 ໂມງໄດ້ນອນ ແບບສູ້ບໍ່ໄຫວ ແລ້ວກະມາເຮັດສວນມັນອີກ. ເຮັດສວນມັນເຮົາກະເຮັດປີດຽວ ຄືເວົ້າແລ້ວ ປີນີ້ຊິບໍ່ຄືຊິໄດ້ມຸງດອກເຮືອນ ປີໜ້າພຸ້ນແຫຼະ. ລໍໄດ້ເງິນຂາຍມັນຕົ້ນແລ້ວກະຊິມາເຮັດ. ໂດຍ. ຊິມາມຸງຕໍ່ ຈັກຊິໄດ້ສ່ຳໃດລະ? ແຕ່ເກົ່າໄດ້ເທົ່າໃດສາເງິນເຈົ້າຂາຍມັນຕົ້ນ? ແຕ່ປີ ແຕ່ເກົ່າບໍ່ໄດ້ຂາຍ ເຮົາກໍເຮັດປີນີ້. ຫາກໍເຮັດນີ້. ໂດຍ ແຕ່ເລີກກັບຜົວມາແລ້ວກະເຮົາໄປເຮັດວຽກເລີຍນະ ໄປຢູ່ຮ້ານອາຫານເລີຍປີໜຶ່ງ. ແຕ່ເລີກມາແລ້ວກະຂາຍເຄື່ອງຢູ່ເຮືອນເອື້ອຍນັ້ນ 3 ປີແລ້ວ ເລີກກັບຜົວມາ. ຕອນເລີກຕະບິດນະ ຢູ່ເຮືອນເອື້ອຍນັ້ນ ເອື້ອຍໃຫ້ຢູ່ເດ້ ແບບຢູ່ຂາຍເຄື່ອງນະ ບໍ່ມີລົດຈັກ ບໍ່ມີອີ່ຫຍັງເລີຍ. ແລ້ວກະໄດ້ລົດຈັກຄັນໜຶ່ງ ແລ້ວກະຍ້າຍໄປຢູ່ຮ້ານອາຫານປີໜຶ່ງ ແລ້ວກະມາເຮັດສວນມັນນີ້ປີໜຶ່ງ 3 ປີ ໄດ້ເລີກກັບຜົວມາ. ສູ້ແບບຢາກໄດ້ເຮືອນ ຢູ່ກັບຜົວມາ. ມັນຍາກເດ້ເນາະ. ໂດຍ. ບໍ່ເຂົ້າໃຈຢູ່ ການເຮັດເຮືອນນີ້ມັນບໍ່ແມ່ນເລື່ອງງ່າຍເດ້. ໂດຍ. ລາວເອງນີ້ ລຳພັງຜູ້ຍິງໂຕຄົນດຽວນີ້ ໄດ້ເງິນມາ 60 ລ້ານ ມາເຮັດກໍ່ຂຶ້ນໄດ້ສ່ຳນີ້ ກໍຖືວ່າເກັ່ງເຕີບລະ ຖືວ່າລະດັບໜຶ່ງລະ. ເອົ້າ ພີ່ນ້ອງເອີຍ ຫາຜູ້ດຽວວ່າຊັ້ນ. ແມ່ເອົາເງິນໃຫ້ໄປໂຮງຮຽນມື້ຈັກພັນ? 3000. ມື້ລະ 3000 ຫຼາຍສຸດໄດ້ເທົ່າໃດ? 5000. 5000 ເບິດບໍ່? ເຈົ້າຊື້ເບິດເລີຍບໍ່? ສົມມຸດວ່າໄດ້ 5000. ຊື້ໝົດເລີຍ. ຊື້ໝົດເລີຍ. ພີ່ນ້ອງເອີຍ ລົດຈັກນະ ເຈົ້າຂີ່ໄປເອງບໍ່? ໂດຍ. ຂີ່ໄປໄດ້ແລ້ວ ຂີ່ເປັນແລ້ວ. ໄດ້. ໂອ້ ພີ່ນ້ອງເອີຍເນາະ ຢູ່ກັບແມ່ ແລ້ວກະນ້ອງບໍ່ ເຈົ້າເວົ້າ ຫຼືອ້າຍກີ້ນີ້? ຢູ່ຫັ້ນນະ. ຢູ່ເຮືອນເຈົ້າຫັ້ນ. ຢູ່ເຮືອນນັ້ນ. ໂດຍ. ແມ່ ແລ້ວກະຫຼານເຮົາ ຫຼານຜູ້ໜຶ່ງ. ຫຼານລູກນ້ອງ ນ້ອງແບບລາວເອົາຜົວແຫຼະ ລູກລາວຢູ່ນຳແມ່ ບໍ່ໄດ້ເມືອນຳແມ່ແລ້ວນະ ແບ ບບແມ່ຮ້າງຄືກັນ ແຕ່ລາວເອົາຜົວແລ້ວ ເອົາຜົວແລ້ວ ເອົາຜົວໃໝ່ແຫຼະ ລູກນັ້ນບໍ່ຢາກຢູ່ນຳແມ່ລາວແຫຼະ ຢູ່ນຳແມ່ເຖົ້ານີ້ ແມ່ນ ຢູ່ນຳແມ່ເຖົ້າ ສາມສີ່ຄົນທັງເຈົ້ານີ້ບັດນີ້ ແມ່ນ ສີ່ຄົນຢູ່ ມີແຕ່ຜູ້ຍິງ ໂດຍ ໂອ້ ມີແຕ່ແມ່ລາວ ໄອ້ພໍ່ລາວນັ້ນຕາຍ ແມ່ກໍເປັນແມ່ໝ້າຍຫັ້ນນະ ໂດຍ ຄຳວ່າ ມີແຕ່ຮູ້ສຶກວ່າມັນບໍ່ຄ່ອຍສົມບູນເນາະ ທາງໃດກັນເນາະ ມີແຕ່ຜົວຢາກໄປ ໂດຍ ມີແຕ່ອັນນີ້ເບິດເລີຍລາວກໍໄດ້ ຢາກຮຽນມາ ຢາກເປັນຫຍັງລູກ ໃຫຍ່ມາ? ຊິຮຽນໃຫ້ຈົບບໍ່? ຊິຮຽນຮອດໃສ? ຄິດເບິ່ງ ໃນໃຈນະ ຄິດຊິໄປເຮັດວຽກ ຫຼືວ່າຄິດຊິຮຽນໃຫ້ຈົບ? ຮຽນໃຫ້ຈົບກ່ອນ ຮຽນໃຫ້ຈົບ ຮຽນໃຫ້ຈົບແລ້ວຢາກເປັນຄູ ເປັນໝໍ ອາຈານ ທະຫານ ຕຳຫຼວດ ຊິເປັນຫຍັງໃນໃຈ? ຢາກເປັນຫຍັງນີ້ ຄືຄິດໄວ້ຢູ່ບໍ່ ຫຼືວ່າບໍ່ທັນໄດ້ຄິດ? ຢາກເປັນຕຳຫຼວດ ຢາກເປັນຕຳຫຼວດ ບໍ່ຢ້ານປືນບໍ່? ເຈົ້າໄດ້ແຮງບັນດານໃຈມາແຕ່ໃສ ຈັ່ງວ່າຢາກເປັນຕຳຫຼວດ? ເຈົ້າເຫັນໃຜເປັນ ເຈົ້າຈັ່ງວ່າຢາກເປັນຕຳຫຼວດ? ເຫັນຄົນ ເຫັນຄົນ ຄູບໍ່ຢາກເປັນບໍ່? ໝໍບໍ່ຢາກເປັນບໍ່? ບໍ່. ພີ່ນ້ອງເອີຍເນາະ ເພິ່ນຮຽນເກັ່ງບໍ່? ເກັ່ງຢູ່. 9 ບວກ 9 ບວກ 7 ເທົ່າໃດ? 9 ບວກ 7 ອັນນີ້ເພິ່ນຄິດ 16 ໃຫ້ເພິ່ນຄິດ ໄດ້ຢູ່ ໄດ້ຢູ່ ຊ່ວງຊິສະຫຼາດຢູ່ດອກ ພີ່ນ້ອງເອີຍເນາະ ມື້ນີ້ວັນຫຍັງມື້ນີ້? ວັນສຸກ. ໂອ້ ມື້ນີ້ວັນສຸກ ເຈົ້າບໍ່ໄດ້ໄປບໍ່ຊະ? ບໍ່. ບໍ່ໄດ້ ອັນເນີ້ຍ ມື້ ບໍ່ໄດ້ເຂົ້າຮຽນ ມື້ວັນຈັນແມ່ນບໍ່ໄປ? ໂອເຄ ໂອເຄ ສອບໄດ້ທີ່ຫຍັງລະ? ທີສາມ ໄດ້ທີສາມ ໂອ້ ຖືວ່າເກັ່ງເດ້ ໄດ້ທີສາມ ເຈົ້າເອງຕອນນັ້ນກໍໄດ້ຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນ ບໍ່ຮູ້ຫຍັງເລີຍແມ່ນບໍ່? ບໍ່ຮູ້ຫຍັງເລີຍ ແບບທຸກຍາກຫັ້ນນະ ນ້ອງຫຼາຍ ໃຫຍ່ມາແລ້ວກໍເອົານ້ອງ. ໂອ້ ແຕ່ນີ້ນະ ໃນໃຈນະ ຄິດວ່າແມ່ນະບໍ່ຮູ້ຫຍັງ ວ່າສູ້ໃຫ້ລູກເຂົ້າໂຮງຮຽນ ຫາເງິນຊື້ລົດໃຫ້ລູກ ແລ້ວກະຫາເງິນເຮັດເຮືອນອີກ ຄິດໃນໃຈຫັ້ນນະ ແບບເສຍໃຈ ແບບແມ່ແຕ່ເກົ່າມາບໍ່ຮູ້ຫຍັງແຫຼະ ສູ້ໃຫ້ລູກຮຽນ ບັດນີ້ກັບລູກນີ້ແຫຼະ. ເງິນບາງມື້ມີກະໃຫ້ 5,000 ບາງມື້ບໍ່ມີກະໃຫ້ 3,000 ໄປໂຮງຮຽນ ບອກລູກປະຢັດຢູ່ ກິນ ໃຫ້ຄົນມີຄວາມຮູ້ແດ່ເນາະ ຄືຫຼ້າເພິ່ນນີ້ກໍໄດ້ ພີ່ນ້ອງເອີຍ ຈັກຊິວ່າຊິຖາມວ່າລາວຢາກໄດ້ຫຍັງກໍບໍ່ເປັນຕາຖາມແລ້ວ ພີ່ນ້ອງເອີຍເນາະ ຄັນຊິຖາມຄຳຕອບລາວກໍຄືຊິຢາກເຮັດເຮືອນນີ້ແຫຼະ ໃຫ້ມັນແລ້ວເນາະ. ໂດຍ ຄັນຂ້ອຍວ່າຊິຖາມເຈົ້າວ່າເຈົ້າຢາກໄດ້ຫຍັງຕອນນີ້ຫັ້ນນະ ມີແຕ່ລາວກໍຢາກເຮັດເຮືອນນີ້ແຫຼະ ໂດຍ ໃຫ້ມັນແລ້ວຊະ. ໂດຍ ຢ່າງໜ້ອຍນີ້ມຸງຫຼັງຄາ ໂດຍ ກັບເທພື້ນກັບໃສ່ບານປະຕູນີ້ ພໍນອນໄດ້ກໍໄຄເນາະ. ໂດຍ ບໍ່ໂບກບໍ່ຫຍັງກໍຢ່າມັນນະ ສົມມຸດວ່າບໍ່ໄດ້ເງິນກໍໄດ້ ພີ່ນ້ອງເອີຍ ໂດຍ ຢ່າງໜ້ອຍພໍໃຫ້ລາວນອນໄດ້ນີ້ກໍ ໂດຍ ຖືໂອເຄລະ ມັນກໍຍັງບໍ່กี่ຢ່າງດອກ ພີ່ນ້ອງ ຍັງຫຼັງຄາ ຍັງຫຼັງຄາ ແລ້ວກໍເທພື້ນ ແລ້ວກໍໃສ່ບານປະຕູ ແລ້ວກໍນອນໄດ້ແຫຼະ ຖ້າເຮົາບໍ່ມີເງິນໄປຕໍ່ກໍໄດ້ ກໍບໍ່ໄດ້ໃຫຍ່ດອກ ເຮືອນລາວກໍໄດ້ ຄືອີ່ຫຼ້າເດ້ ອີ່ຫຼ້າຢາກໄດ້ຫຍັງທີ່ສຸດຕອນນີ້ລະ? ໃນໃຈຢາກໄດ້ຫຍັງ? ແນວກ່ຽວກັບເຈົ້າເອງນີ້ນະ ແບບວ່າແມ່ບໍ່ມີເງິນຊື້ໃຫ້ ຂໍແມ່ ແມ່ກໍບໍ່ໃຫ້ຈັກເທື່ອຊີ້ນະ. ໃນໃຈໂຕຄິດຈະໄດ້ເພິ່ນເລີຍ ຄືໂຕຂໍນຳເຂົາ ເພິ່ນໂຕຄິດຈະໄດ້ ຢາກໄດ້ເພິ່ນເລີຍ ໂທລະສັບ ໂທລະສັບ ຢາກໄດ້ໂທລະສັບ ເຈົ້າບໍ່ມີໂທລະສັບໃຊ້ບໍ່ຊະ? ໂດຍ ເອົາ ຄູ່ມື້ນີ້ເຈົ້າຫຼິ້ນໃສ? ຫຼິ້ນນຳແມ່? ຍາດແມ່ນີ້ຫຼິ້ນ ຫຼິ້ນນຳກັນນີ້ແຫຼະ ປ່ຽນ ເບິ່ງໃຫ້ ຂໍເບິ່ງໄດ້ບໍ່ໂທລະສັບເຈົ້າ? ໃຊ້ລຸ້ນໃດ? ຍັງໃໝ່ຢູ່ ໂອເຄຢູ່ ຊື້ມາແຕ່ໃສ? ຊື້ເຊໂປນ. ເທົ່າໃດນະຊື້ໃຫ້? ລ້ານ 8 3 ປີແລ້ວໃຊ້ໂທລະສັບ. ລ້ານ 8 ໂດຍ ປະມານ 3,000 ບາດ ໂດຍ ພີ່ນ້ອງເອີຍເນາະ ຊິເອົາມາໃຫ້ຫຍັງໂທລະສັບ? ເອົາມາຫຼິ້ນ. ຈ້ະ. ກຳລັງຫຼິ້ນໄດ້ຊ່ຳນີ້ ພີ່ນ້ອງເອີຍເນາະ ພີ່ນ້ອງ ຄູ່ມື້ນີ້ກະນອນຫຼັບຝັນດີຢູ່ບໍ່ສາວ ຫຼືວ່າຍັງມີແນວຄິດແນວອ່ານຢູ່ ຄືໃນເຈົ້າ ຄືເຈົ້າ ຍັງມີແນວຄິດຢາກໄດ້ນີ້ແຫຼະ ຄິດໄປຄິດມາ. ຄິດເລື່ອງຫຍັງທີ່ວ່າເຮັດໃຫ້ນອນບໍ່ຫຼັບ? ຄິດແບບ ໂອ້ຍ ເຮັດຈັ່ງໃດຢາກໄດ້ແບບ ຄືຄິດນຳເຮືອນນຳສ້າງຊາແຫຼະ ຄິດວ່າຢາກໄດ້ໃຫ້ແລ້ວ ຄິດວ່າເຮັດຈັ່ງໃດໃຫ້ແລ້ວເຮືອນນະ ໃນໃຈຫັ້ນນະ ບໍ່ໄດ້ນອນຫຼັບ ບໍ່ໄດ້ສົມບູນ ຄິດຢາກໄດ້ຢູ່ ບໍ່ໄດ້ສົມບູນແຕ່ລະມື້ມາ ກາງເວັນຄືກັນ. ໄປເຮັດນັ້ນເຮັດນີ້ ບໍ່ໄດ້ຢູ່ເຮືອນນະ. ບາງມື້ກໍກັບນ້ອງຫັ້ນແຫຼະ ບາງມື້ກໍມີງານຊວນກັນໄປ ໄປຫາມາໄດ້ຊື້ນັ້ນຊື້ນີ້ ໄດ້ເງິນ 10-20 ພັນ ແລ້ວກໍໄປເຮັດວຽກອີກ ອັນນັ້ນ ໄປເອາະສວນມັນເທົ່ານັ້ນ. ມີງານແບບມີງານມີດອງບໍ່ ກໍໄປເອົາໝາກສາລີ ເອົາໝາກມ່ວງໄປຂາຍ. ຂາຍຄືກັນກັບນ້ອງເຈົ້າຫັ້ນບໍ່? ແມ່ນ ນຳກັນ ໄດ້ເທົ່າໃດກໍປັນກັນ. ກິນນີ້ກໍຂາຍນຳກັນບໍ່? ໂຕໄປກິນນີ້ ໄປນຳກັນ ໂຕເຮືອນນ້ອງໄຊຫັ້ນ ແຕ່ວ່າບໍ່ໄດ້ເຫັນລາວ ບໍ່ໄດ້ຍ່າງມາພີ່ນ້ອງ ແຕ່ວ່າລາວໄປນຳກັນ. ລາວຍ່າງໄປນຳກັນ ລາວໄປຂາຍນຳກັນ. ພີ່ນ້ອງ ກໍດີແລ້ວເນາະ ເພາະວ່າບາງຄົນກໍຈົນຢູ່ ແຕ່ເພິ່ນບໍ່ມີເງິນຫັ້ນແຫຼະ ແຕ່ວ່າກໍດີ້ນລົນ ດີ້ນລົນ ບໍ່ໄດ້ຢູ່ຊື່ໆ. ແຕ່ບາງຄົນກໍບໍ່ມີ ແຕ່ກໍບໍ່ເຮັດ ບໍ່ຫາ ບໍ່ມາ ບໍ່ສ້າງ ມັນກໍບໍ່ມີ. ແຕ່ລາວເອງນີ້ກໍບໍ່ຍອມແພ້ຕໍ່ໂຊກຊະຕາ ວ່າຊັ້ນຊະ ສູ້ມາຕະຫຼອດເນາະ. ໂດຍ ຕັ້ງແຕ່ປະຜົວມານີ້ກໍບໍ່ໄດ້ຄຽດ ບໍ່ໄດ້ວ່ານັ້ນ ເຮັດວຽກເຮັດງານ ມີຫຍັງກໍເຮັດໄປ. ແມ່ນ ເຮັດ ມີ ປະເລີກກັບຜົວມາ ແບບວ່າຄິດແຕ່ວ່າ ໂອ້ຍ ຢາກເຮັດນັ້ນຢາກເຮັດນີ້ ຢາກໄດ້ເງິນນະ ແບບວ່າເມື່ອຍແລ້ວຢູ່ນຳຜົວ ແບບວ່າທຸກໃຈ ຢາກສ້າງມາກະໄປກະໄປບໍ່ໄດ້ ແບບຜົວບໍ່ໃຫ້ໄປຫັ້ນນະ. ເຮັດໄຮ່ເຮັດສວນມາກະ ຖ້າເພິ່ນຢາກໄປຈັ່ງໃຫ້ໄປຫັ້ນນະ ຖ້າເພິ່ນນອນແບບ ມື້ໃດເພິ່ນບໍ່ໄດ້ກິນແລ້ວບໍ່ໃຫ້ໄປ ກະເຮັດໄປບໍ່ໄດ້ຫັ້ນນະ. ເຂົ້າກະບາງມື້ກະ ບາງວັນມື້ກະກິນອີ່ມ ບາງມື້ກະບໍ່ອີ່ມ. ອັນນີ້ຄືເວົ້າແຫຼະ ທຸກກາຍແຕ່ໃຈສະບາຍຢູ່ ກິນໄດ້ຢູ່. ເຖິງເຮົາຊິເງິນໃຊ້ມັນອາດຊິຝືດເຄືອງແດ່ ໂດຍ ແຕ່ວ່າກະມັນສະບາຍໃຈ ມັນບໍ່ມີໃຜມາກວນໃຈເນາະ. ໂດຍ ເພາະວ່າລາວເວົ້າກັບບ່າວລີໃນຄລິບກ່ອນຫັ້ນ ລາວວ່າຜົວລາວຫັ້ນຄ່ອຍໆບໍ່ຢາກເຮັດຢາກສ້າງປານໃດ ແຕ່ພໍເມຍຊິຢາກເຮັດຢາກສ້າງກະຜົວຫ້າມ ຖ້າຜົວຢາກເຮັດນະ ຈັ່ງໃຫ້ໄປນຳກັນ. ແຄ່ວ່າເມຍຢາກໄປໄຮ່ໄປສວນກໍບໍ່ໃຫ້ໄປຫັ້ນນະ ພີ່ນ້ອງເອີຍ ຢາກຫ້າມລາວ ຢ້ານເມຍໄປຫຼິ້ນຜູ້ບອກຜູ້ບ່າວບໍ່ວ່າຊັ້ນ. ແມ່ນລະວະ? ແມ່ນ ແຕ່ວ່ານ້ອງນີ້ຕອນຢູ່ນຳຜົວມາບໍ່ໄດ້ເຄີຍອອກໄປນອກຈັກເທື່ອ ລົດຈັກຊິຂີ່ກໍຍັງບໍ່ມີເດ້ ມີແຕ່ໄປສວນນັ້ນແຫຼະເທົ່ານັ້ນ. ຖ້າຜົວບໍ່ໃຫ້ໄປ ມື້ໃດບໍ່ຢາກຜິດ ບໍ່ຢາກຫຼຽວກັນເດ້ ຢູ່ເຮືອນ ຢູ່ເຮືອນແລ້ວກໍໄຫ້ເທົ່ານັ້ນ ຄິດຫຼາຍເດ້ ເຮັດຫຍັງບໍ່ໄດ້ ໄປ. ເຄີຍເຫັນແມ່ເຈົ້າໄຫ້ບໍ່? ເຄີຍ. ໄຫ້ຕັ້ງແຕ່ມື້ໃດ? ລ່າສຸດລາວໄຫ້ມື້ໃດ? ດົນແລ້ວ. ດົນແລ້ວ. ລາວໄຫ້ຢູ່ໃສ? ຢູ່ເຮືອນຫັ້ນ. ລາວເປັນຫຍັງລາວຈຶ່ງໄຫ້? ເຈົ້າຖາມແມ່ຢູ່ບໍ່? ເຫັນຢູ່ ຜິດກັນ. ບໍ່ ຜິດກັນກັບ ບໍ່ ຫຼັງຈາກເລີກກັບພໍ່ເຈົ້າມາແລ້ວ ເຫັນລາວໄຫ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຫັນ. ລາວໄຫ້ຄົນດຽວ. ແລ້ວແອບລີ້ໄຫ້ຜູ້ດຽວບໍ່? ໄຫ້ບໍ່? ເວົ້າອີ່ຫຼີ ຖາມ. ໄຫ້ ໄຫ້ ໄຫ້ແບບນ້ອຍໃຈຫັ້ນນະ ແບບວ່າໄຫ້ຕອນປະກັບຜົວມາກໍໄຫ້ນ້ອຍໃຈ ແບບເຫັນເຄີຍສ້າງສາມາຢູ່ນຳກັນຫຼາຍປີແລ້ວ ກໍແບບຜົວເຮັດໄປແບບນີ້ກໍໄຫ້ຢູ່ ແບບຄິດວ່າ ຜູ້ອື່ນແບບເອົາຜົວມາແບບສ້າງສາມາດົນ ເຮົາຄືສ້າງສາຄືເປັນແບບນີ້ນະ ແບບຄິດຮອດຫັ້ນນະ. ຄິດຮອດ ຄິດຮອດແບບວ່າຢາກຢູ່ນຳກັນ ພັດຢູ່ບໍ່ໄດ້ ບັດຢາກປະ ບັດຄິດຮອດ ມັນເປັນໄປແບບນັ້ນ ທຸກໃຈຂະໜາດເລີຍຕອນປະແຕ່ບິດຫັ້ນນະ. ຕອນນີ້ນະທຳມະດາ ຕອນປະແຕ່ບິດນັ້ນທຸກໃຈ ຖ້າວ່າຢາກຢູ່ນຳກັນ ພັດກິນເຂົ້າກິນກໍບໍ່ມີ ຜົວຫ່ວງຫຼາຍ ຢາກປະ ພັດຄິດຮອດຜົວ. ກໍຍັງຮັກເພິ່ນຢູ່ບໍ່ຕອນນັ້ນກໍໄດ້? ຕອນນັ້ນ ຕອນນີ້ບໍ່? ຕອນນັ້ນ ຕອນປະກັນໃໝ່ ໆ ກະບໍ່ ທຳມະດາ. ໂດຍ ແບບ ເພາະວ່າຄັນວ່າຊິຢູ່ນຳເພິ່ນໄປກໍຄືຊິບໍ່ມີອະນາຄົດນະ. ໂດຍ ຄັນວ່າເວົ້າຄຳສັ້ນໆກໍໄດ້ ແມ່ນ ພີ່ນ້ອງເອີຍ ເພິ່ນຄືຮູ້ຫັ້ນແຫຼະເນາະ. ໂດຍ ແຕ່ວ່າຄິດຮອດຢູ່ ແຕ່ວ່າເອົາຢູ່ນຳກັນບໍ່ໄດ້ ໃນໃຈນະຄິດຮອດຢູ່ຕອນປະແຕ່ບິດຫັ້ນນະ. ຄິດຮອດແຕ່ຄິດວ່າຢູ່ນຳກັນບໍ່ໄດ້ຫັ້ນນະ ໃນໃຈຄິດຮອດແຕ່ຢູ່ນຳກັນບໍ່ໄດ້. ແຕ່ທຳໃຈມາຊິລືມຜົວນີ້ ແບບເຮົາ ເອື້ອຍເຮົາໃຫ້ເງິນ ໃຫ້ເງິນແລ້ວໄປຊື້ເຄື່ອງຂາຍ ໄດ້ລົດຈັກຂີ່ຄັນໜຶ່ງ ແລ້ວກະເຊົາໆໜ້ອຍໜຶ່ງແລ້ວຄິດນຳຜົວ. ໄຄແນ່ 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 ຕອນປະແຕ່ບິດນີ້ ໂອ້ຍ ທຸກໃຈເດ້. ຂໍໂທດເດີ ເຈົ້າມີຜົວຄົນດຽວນີ້ບໍ່? ໂດຍ ມີຜົວຄົນດຽວ. ໄປເຫັນກັນຢູ່ໃສ? ໄປເຫັນແບບຜົວມາຫຼິ້ນແຫຼະ ແບບໄກໆຢູ່ບ້ານດົງນີ້. ມາຫຼິ້ນມາລົມ ຜູ້ບ່າວເພິ່ນກໍມາຫຼິ້ນມາລົມໄປ ໂດຍ ແລ້ວກໍມັກຮັກກັນ ແລ້ວກໍ ໂດຍ ຢູ່ນຳກັນເນາະ. ລາວກໍເປັນຜູ້ບ່າວນີ້ເນາະ. ແມ່ນ ຮັກກັນແລ້ວກໍເຫັນແບບບໍ່ຮອດປີຮອດເດືອນອີ່ຫຍັງ ແປັບດຽວ ແປັບດຽວ ມີແຕ່ສາມມື້ຊື່ ເຫັນແລ້ວກໍຂໍເອົາເລີຍ. ເຫັນກັນສາມມື້. ໂດຍ ໂອ້ ມື້ທີສີ່ ມື້ທີຫ້າ ແລ້ວກໍມາຂໍ. ໃຈຮ້ອນໂພດແນ່ນະ ອັນນີ້ຟັງວ່າ ດຽວນີ້ແຫຼະ ຕອນນີ້ແຫຼະມີບົດຮຽນແບບຢ້ານແນ່. ດ້ວຍຄວາມທີ່ຕອນນັ້ນກໍເຂົ້າໃຈຢູ່ດອກພີ່ນ້ອງ ເພິ່ນຄືເພິ່ນເວົ້າຄວາມຮັກມັນບັງຕາ. ໂດຍ. ເອົາແຫຼະ ອີ່ຫຍັງກໍຢ່າແລ້ວຊິເອົາ ຢາກໄດ້ເນາະ. ໂດຍ. ໂດຍທີ່ເຮົາຍັງບໍ່ໄດ້ສືບປະຫວັດເພິ່ນຊ້ຳວ່າເພິ່ນເປັນຄົນແບບໃດຈັ່ງໃດ. ໂດຍ. ບໍ່ຈັກຊ້ຳ. ໂດຍ. ສາມມື້ໜຶ່ງ. ພີ່ນ້ອງ ເອົ້າ ຄຸມື້ນີ້ກໍຢູ່ກັບລູກກັບແມ່ນີ້ລະໄປເນາະ. ໂດຍ. ອັນເຂົ້ານ້ຳເຈົ້າກິນຢູ່ໃສ? ເຈົ້າເຮັດໄຮ່ຢູ່ບໍ່? ບໍ່ ບໍ່ໄດ້ເຮັດ ຊື້ກິນນີ້ແຫຼະ ຄືເວົ້າຫັ້ນແຫຼະ. ແມ່ນແຫຼະ ໄປຢູ່ຮ້ານອາຫານມາແລ້ວກໍໄດ້ເຂົ້າເປົາໜຶ່ງ ໄດ້ເຂົ້າເປົາໜຶ່ງກໍມາເຮັດຢູ່ເຮືອນກ່ອນ ມາພັກຜ່ອນຫັ້ນນະ ແບບເມື່ອຍແລ້ວນະ. ອັນນີ້ກໍແບບເພິ່ນໃຫ້ເງິນເປັນມື້ຫັ້ນນະ. ບາງມື້ກໍບໍ່ມີເຂົ້າກິນກໍຕິດໜີ້ກ່ອນ ຕິດໜີ້ແບບໄປເລາະຂາຍນີ້ໃຊ້ເທື່ອລະແສນໜຶ່ງ ສອງແສນໄປແບບນັ້ນ. ແບບນັ້ນແຫຼະ. ໂອ້. ຕອນນີ້ກໍຍັງຕິດໜີ້ເຂົ້າເພິ່ນຢູ່ ຍັງບໍ່ໝົດ ເຮົາກໍໃສ່ 200,000 ເຂົ້ານະ ເປົາໜຶ່ງ 700,000 ສອບໜຶ່ງນະ. ແລ້ວກໍໃຊ້ເທື່ອລະ 200,000 ຂາຍເຄື່ອງໄດ້ລະເທື່ອລະ 200,000 ໄດ້ເງິນແບບຂາຍມັນໃຈຢາກໄດ້ຫັ້ນນະ ແບບວ່າບໍ່ໃຫ້ອອກ ແຕ່ວ່າສູ້ຢາກໃຫ້ເຮືອນແລ້ວ ເງິນຂາຍມັນນີ້ບໍ່ໃຫ້ອອກ ແຕ່ວ່າເງິນຊື້ເຂົ້ານີ້ ແບບວ່າຫາໄປແບບນີ້ຫັ້ນນະ ຄິດໃນໃຈຫັ້ນນະ ແບບວ່າຕິດໜີ້ເຂົ້າມາໄດ້ຂາຍແບບນີ້ແລ້ວ ມີງານມີຫຍັງກໍໄປຂາຍກະແລັມ ບາງມື້ກໍຂາຍໝາກມ່ວງ ມີຫຍັງກໍຂາຍ ບາງທີກໍໄປຕຳໝາກຫຸ່ງໄປຂາຍ ອັນນັ້ນ ຫຼາຍແນວເຮັດ ແຕ່ວ່າມີເງິນເລັກນ້ອຍກໍໃຊ້ຄ່າເຂົ້າໄປນຳແບບນັ້ນ ຕິດໜີ້ເຂົ້າແລ້ວກໍໃຊ້ໄປນຳ. ແຕ່ຊິຢາກເຮັດເຮືອນແດ່. ໂດຍ. ຊິຢາກຊື້ເຂົ້າກິນແດ່ກໍວ່ານັ້ນ. ໂດຍ. ເນາະ ລ້ຽງລູກລ້ຽງແມ່ວ່າຊັ້ນ. ໂດຍ. ພີ່ນ້ອງເອີຍ ເຖົ້າແລ້ວບໍ່ແມ່ເຈົ້າ? ເຖົ້າແລ້ວ. ຈັກປີແລ້ວຫັ້ນລາວ? ມັນ 80 ນີ້ແຫຼະ. ວ້າຍ ໂອ້ ເຖົ້າແຮງອີ່ຫຼີເດ້ ຟັງເວົ້ານີ້. 80. ໂອ້ ແຕ່ລາວກໍຍັງໄປລ້ຽງແບ້ລ້ຽງຫຍັງໄດ້. ລ້ຽງແບບລ້ຽງໄປນຳຫຼານຫັ້ນນະ ມີຫຼານເບິ່ງ ແບບຫຼານຢ້ານ ແບບບໍ່ຮູ້ ແບບໄປທາງນັ້ນທາງນີ້ຫັ້ນນະ. ແມ່ນແຫຼະ ອາກາດຮ້ອນຊ່ຳນີ້. 80 ແລ້ວ ໂອ້ ພີ່ນ້ອງເອີຍ ໂອ້ ລາວກໍຊິເຮັດໄປທາງໃດເນາະ ເຖົ້າແລ້ວເນາະ. ໄປແບບພາຫຼານໄປຊື່ ຄືເຮົານີ້ແບບ ຄືເວົ້າແຫຼະ ຄັນວ່າຊິໄປລ້ຽງແບ້ແບບບໍ່ມີໃຜຫາເງິນຊື້ເຂົ້າຫັ້ນນະ ແບບສູ້ໄປແບບຢ້ານແບບ ຄືແມ່ຄິດແຫຼະ ໃຜກໍ ແມ່ກໍຢາກຊ່ອຍລູກ ລູກກໍຊິຊ່ອຍແມ່ແບບນັ້ນແຫຼະ. ຖາມອີ່ຫຼີ ມີເງິນຈັກພັນ ຈັກກີບ ຈັກແສນຕິດໂຕດຽວນີ້? ຕອນນີ້ນະ ຢ່າຕົວະກັນເດີ ມີເທົ່າໃດ? ມີເງິນ 20,000 ກີບໃນໂທລະສັບ. ເບິ່ງຫາ ຈັກແວ່ນນຳເຄສໂທລະສັບ ເວົ້າອີ່ຫຼີ. ແມ່ນ ມີ 20,000 ກີບ. ປະມານເທົ່າໃດ ພໍ 30 ບາດ. 20,000 ບໍ່ມີ. ບໍ່ວ່າ ມີຊ່ຳນັ້ນ. ສ່ຳນີ້ແຫຼະເງິນຕິດຕົວ. ເອົ້າ ອັນນີ້ຂາຍໝາກອັນນັ້ນ ຂາຍແລ້ວກໍຍັງຊິໄປເອົາຕໍ່ ຍັງບໍ່ຮູ້ເທື່ອຊິມີກຳໄລສ່ຳໃດຫັ້ນນະ. ອໍ ຍັງວ່າຢູ່ນຳນ້ອງພຸ້ນຢູ່. ໂດຍ ຢູ່ນຳນ້ອງແຫຼະ. ເປັນເງິນກາງ ເງິນທຶນຢູ່ນຳຫັ້ນ. ໂດຍ ແບບຍັງຊິໄປເອົາຕໍ່ ເຄື່ອງຊິໄປຂາຍມື້ອື່ນ ຍັງບໍ່ຮູ້ວ່າຊິໄດ້ເທົ່າໃດຫັ້ນນະ. ແບບນັ້ນ. ໂອ້ຍ ຕາຍຄັກ. ເງິນສ່ວນຕົວເອງນີ້ມີແຕ່ 20,000 ກີບນີ້ແຫຼະ ໃນໂທລະສັບ. ບໍ່ໄດ້ຕົວະກັນບໍ່ນີ້ນະ? ເວລາໄປຫາໄດ້ກໍເບິ່ງຂາຍມື້ອື່ນ ຖ້າວ່າມີເທົ່າໃດກໍປັນກັນ ແລ້ວກໍຊິໃຊ້ຄ່າເຂົ້າຫັ້ນນະ ແລ້ວກໍມີ ສົມມຸດວ່າມີແສນໜຶ່ງ ແສນປາຍແຫຼະ ປາຍມັນກໍເອົາໄວ້ໃຫ້ລູກໄປໂຮງຮຽນ ໂຕເປັນແສນຍັງໃຊ້ຄ່າເຂົ້າ. ເຂົ້ານັ້ນກໍໄປດາວເອົາ. ໂດຍ. ໄປຜ່ອນເອົາວ່າຊັ້ນຊະ. ໂດຍ. ມີແລ້ວກໍໄປທະຍອຍໃຊ້. ໂດຍ. ເພື່ອຈະຊິໃຊ້ໝົດເງິນຜູ້ເອົາສອບໜຶ່ງນະ ກໍກິນໝົດແລ້ວ. ກິນເຂົ້າກິນເບິດລະ. ເບິດແລ້ວ ໝົດໃຊ້ແລ້ວກໍໝົດກິນ ກໍໄປຢືມຕໍ່ອີກ ແບບນັ້ນນະ. ແບບເຈົ້າຊິຊ້າແຕ່ເງິນຂາຍມັນ ບັດຢ້ານເຮືອນບໍ່ແລ້ວນີ້. ແບບເງິນຂາຍມັນກໍຄືເຮັດ ເຮົາກໍເຮັດປີນີ້. ເອົາ ແຕ່ຕອນຢູ່ຮ້ານອາຫານຄືກັນ ມາກໍບໍ່ໄດ້ຢູ່ເດ້ ໄປຂາຍແບບນີ້ແຫຼະ ພໍໄດ້ເງິນຊື້ເຂົ້າ. ຜ່ານເລື້ອຍຢູ່ ບ່າວລີກໍຜ່ານຕະຫຼອດແຫຼະເສັ້ນນີ້. ເຄີຍມາແຈກເຄື່ອງ ແຕ່ວ່າບໍ່ຮູ້ວ່າຈະລາວຢູ່ກັນແບບໃດຈັ່ງໃດນະ ພີ່ນ້ອງເອີຍເນາະ. ຖ້າເຫັນເພິ່ນໄປເຮືອນນ້ອງໄຊ ກໍເລີຍຕາມມາເບິ່ງ. ໃຫ້ເພິ່ນເນາະ ນັ່ງນອນຢູ່ນຳກັນ ນຶກວ່າໝູ່ຄູ່ກັນຊະແລ້ວ ໄປມາເພິ່ນວ່າເປັນເອື້ອຍວ່າຊັ້ນ. ທີ່ເຫຼືອ ອັນພີ່ນ້ອງເຈົ້າທັງເບິດນັ້ນກໍເພິ່ນ ຄອບຄົວເພິ່ນກໍສົມບູນເບິດແລ້ວເນາະ ໂດຍ ແຕ່ລະຄົນເນາະ. ສົມບູນແລ້ວ ໂດຍ. ພີ່ນ້ອງ ເຮັດມັນເຮັດຫຍັງກໍມີເອື້ອຍນ້ອງຫັ້ນແຫຼະຊ່ອຍ ແບບເຮົາເຮັດບໍ່ໄຫວ ຜູ້ດຽວ. ເພິ່ນຢູ່ໃນບ້ານນີ້ບໍ່ສ່ວນຫຼາຍ? ເອື້ອຍນ້ອງນະ. ແມ່ນ. ເອື້ອຍນ້ອງມີແຕ່ອ້າຍຜູ້ໜຶ່ງ ແລ້ວກໍເອື້ອຍນີ້ຜູ້ໜຶ່ງຢູ່ໃນບ້ານ ກາຍນັ້ນຢູ່ບ້ານອື່ນ ແບບຢູ່ບ້ານດົງນ້ອຍ. ເອົາລູກ ສອງ ເອົາລູກເອົາຜົວເອົາເມຍຢູ່ບ້ານອື່ນໄປ. ຢູ່ ເອົາລູກເອົາຜົວຢູ່ບ້ານນີ້ ອ້າຍກໍເອົາເມຍຢູ່ບ້ານນີ້ ເອື້ອຍກໍເອົາຜົວຢູ່ບ້ານນີ້. ແຕ່ວ່າສອງສາມຄົນພີ່ນ້ອງນັ້ນຢູ່ບ້ານນອກໝົດ ຢູ່ບ້ານອື່ນໝົດນະ. ບໍ່ໄດ້ຢູ່ບ້ານດຽວ. ມີແຕ່ອ້າຍແລ້ວກໍເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງຢູ່ໃນບ້ານ. ແບບເຮັດກໍຄືເວົ້າແຫຼະ ພີ່ນ້ອງຫຼາຍ ແບບເພິ່ນຊ່ອຍຫັ້ນນະ ແບບເຮົາບໍ່ໄຫວເຮັດຜູ້ດຽວ ເຈົ້າໄປຢູ່ຮ້ານອາຫານນີ້ ມາເຮັດມັນນີ້ ແບບມີເອື້ອຍນ້ອງອີ່ຕົ້ນນະ ແບບເພິ່ນກໍຊ່ອຍຢູ່ ຊ່ອຍແຮງງານນີ້ ແບບເງິນເພິ່ນກໍບໍ່ມີຄືກັນ ເພາະວ່າລ້ຽງ ໃຜກໍພໍກຸ້ມຄອບຄົວໃຜມັນເນາະ ແມ່ນ ວ່າຊັ້ນຊະ. ແມ່ນ. ມັນບໍ່ພໍຊິມາເຫຼືອມາຊ່ອຍເຮົານະ. ແມ່ນ ແຕ່ວ່າຊ່ວຍແຮງງານນີ້ແຫຼະ. ຊ່ວຍເຫື່ອແຮງນີ້ໄດ້ຢູ່ເນາະ ວ່າຊັ້ນຊະ. ໂດຍ. ພີ່ນ້ອງເອີຍ ເອົາ ເວລາມັນກໍຍືດຍາວ ມີແຕ່ຂ້ອຍຊິໄປປະກ່ອນ ຊິເອົາເງິນມາໃຫ້ອີ່ຫຼ້າໄປໂຮງຮຽນເດີ. ໂດຍ. ຂ້ອຍຊິເອົາໄວ້ນຳແມ່ເຈົ້າເດີ. ໂດຍ. ຂອບໃຈຫຼາຍໆ. ແສນໜຶ່ງເດີ. ໂດຍໆ. ນີ້ເງິນ ຂາຍດີຂາຍໝານເດີ ຂອບໃຈຫຼາຍໆ. ເອົາໄວ້ໄປໂຮງຮຽນພີ່ນ້ອງ. ສົມມຸດວ່າແສນໜຶ່ງເຈົ້າໄດ້ຈັກມື້? ໂອ້ ໄດ້ຫຼາຍມື້ເດ້ເນາະ. ມື້ລະ 5,000. ມື້ລະ 5,000 ກໍໄດ້ເປັນ 10 ມື້ 10 ປາຍມື້ພຸ້ນແຫຼະພີ່ນ້ອງເອີຍ. ແບ່ງນຳກັນນະ. ໄປໂລດລະ ບໍ່ເປັນຫຍັງ. ສະບາຍດີປ້າລຸງກ່ອນເນາະ. ສະບາຍດີກ່ອນ. ເພິ່ນໄປຫ້ອງນ້ຳວ່າຊັ້ນ. ໄປ ມີແຕ່ຂ້ອຍກໍຊິເມືອປະກ່ອນເດີ. ໂດຍ ຂອບໃຈ ຂອບໃຈອ້າຍ. ມີແຕ່ມື້ໜ້າມື້ໃນລະຊິມາຢ້ຽມໃໝ່ ມີໂອກາດພີ່ນ້ອງ ຊິໄປວຽກຕໍ່ກ່ອນ. ໂດຍໆ. ເອົາ ຢູ່ດີມີແຮງເດີ ສູ້ໆເດີ. ລ່ຳລວຍເດີອ້າຍເດີ. ລ່ຳລວຍ ລ່ຳລວຍ. ໂຊກດີ ຂາຍດີຂາຍໝານເດີ. ໄປ ເອົາ ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ບາດນີ້ມາຢ້ຽມທາງເຮືອນ ນ້ອງເຈົ້າຊື່ຫຍັງກໍລືມແຫຼະ. ເຈົ້ານະ? ອອນ. ສາວອອນ. ສາວອອນແມ່ຮ້າງລູກໜຶ່ງເນາະ ຂໍອະນຸຍາດເອີ້ນອັນນີ້ກໍແລ້ວກັນ. ລາວອາຍຸ 30 ປີເນາະ ກຳລັງສ້າງຄອບຄົວ ກຳລັງສ້າງເຮືອນນີ້ແຫຼະ. ກຳລັງສ້າງຕົນສ້າງໂຕວ່າຊັ້ນຊະ ເປັນແມ່ຮ້າງຫາເງິນຄົນດຽວວ່າຊັ້ນ. ເອົາ ໄປກ່ອນລະພີ່ນ້ອງ ມາຢ້ຽມມາຢາມລາວ ມີໂອກາດຊິມາຢ້ຽມລາວໃໝ່ແນວໃດກໍໄດ້. ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍ. ຂໍໂຕໄປເຮັດວຽກເຮັດງານຕໍ່ກ່ອນ ໂດຍ.